ພ້ອມດຽວກັນນັ້ນ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ແຂວງຊຽງຂວາງ ຍັງໄດ້ກັກຕົວຜູ້ທີ່ມີຂອງກາງຢາເສບຕິດ ແລະ ມີອາວຸດເສິກທີ່ຜິດກົດໝາຍໄວ້ໃນຄອບຄອງ. ພາຍຫຼັງເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຊຽງຂວາງ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ໄດ້ມີຄົນບໍ່ດີເຄື່ອນໄຫວຄ້າຂາຍຢາເສບຕິດຢູ່ເຂດບ້ານຈອມທອງ ເມືອງຄຳ ແຂວງຊຽງຂວາງ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງພິສູດແຫຼ່ງຂ່າວເຫັນວ່າມີມູນຄວາມຈິງ. ຈາກນັ້ນຈຶ່ງໄດ້ວາງກຳລັງຕິດຕາມເປົ້າໝາຍຢູ່ບ້ານດັ່ງກ່າວ. ມາຮອດວັນທີ 11 ພຶດສະພາ 2017 ຈຶ່ງສາມາດພົບເຫັນເປົ້າໝາຍ ແລະ ກັກຕົວທ້າວ ຄຳໂກ້ ອາຍຸ 31 ປີ ຢູ່ບ້ານຈອມທອງ ເມືອງຄຳ ແຂວງຊຽງຂວາງ ພ້ອມຂອງກາງຢາບ້າຈຳນວນ 419 ເມັດ, ເຮໂຣອິນສີ່ແຕັບນ້ອຍ, ປືນສັ້ນປະກອບສ້າງໜຶ່ງກະບອກ ພ້ອມລູກປືນ 10 ລູກ, ລົດຈັກໜຶ່ງຄັນ, ໂທລະສັບໜຶ່ງໜ່ວຍ ແລະ ເງິນກີບທະນາຄານຈຳນວນໜຶ່ງ. ດັ່ງນັ້ນ, ເຈົ້າໜ້າທີ່ ປກສ ແຂວງຊຽງຂວາງ ຈຶ່ງໄດ້ກັກຕົວຜູ້ກ່ຽວພ້ອມຂອງກາງມາດຳເນີນການສອບສວນ. ຜ່ານການສອບສວນຂອງເຈົ້າໜ້າທີ່, ຜູ້ກ່ຽວໄດ້ສາລະພາບວ່າ ຢາບ້າທີ່ເຈົ້າໜ້າທີ່ໄດ້ພົບເຫັນນັ້ນແມ່ນຂອງຜູ້ກ່ຽວແທ້, ເຊິ່ງຕົນເອງໄດ້ຊື້ຢາບ້າດັ່ງກ່າວຈຳນວນສອງຄັ້ງຄື ຄັ້ງທີໜຶ່ງ ຊື້ນຳຄົນມົ້ງບໍ່ຮູ້ຈັກຊື່ຢູ່ເຂດຕາດເປີບ ເມືອງຄຳ ແຂວງຊຽງຂວາງ ຈຳນວນສອງຖົງເທົ່າກັບ 400 ເມັດ, ຄັ້ງທີສອງ ຊື້ຢູ່ເຂດບ້ານນາເລົາ ເມືອງຄຳ ແຂວງຊຽງຂວາງ ຈຳນວນ 50 ເມັດ ແລ້ວອອກໄປຂາຍຈຳນວນ 30 ເມັດ. ນອກນີ້ຕົນເອງຍັງໄດ້ເສບຈຳນວນໜຶ່ງເມັດ ຍັງເຫຼືອ 19 ເມັດ, ສ່ວນເຮໂຣອິນອີກຈຳນວນສີ່ແຕັບນ້ອຍ ແມ່ນໄດ້ຊື້ນຳຄົນມົ້ງບໍ່ຮູ້ຈັກຊື່ ແລ້ວນຳໄປຂາຍອອກ, ແຕ່ຍັງບໍ່ທັນໄດ້ຂາຍເທື່ອ ຈຶ່ງຖືກເຈົ້າໜ້າທີ່ກັກຕົວພ້ອມຂອງກາງມາດຳເນີນຄະດີ. ຕໍ່ກັບຄະດີດັ່ງກ່າວ, ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຊຽງຂວາງ ກຳລັງສອບສວນເພື່ອຂະຫຍາຍຜົນຕໍ່ໄປ.